ດີເອື້ອຍ ສະບາຍດີ ເປັນຈັ່ງໃດ? ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ. ເອົາເຂົ້າໃຫ້ລາວກິນແລ້ວ? ຍັງ ຍັງ ເມຍຕົ້ມໝີ່ ຕົ້ມໝີ່ໃຫ້. ເປັນຈັ່ງໃດລົງມາຢູ່ລຸ່ມ ສະດວກກວ່າເກົ່າບໍ່? ສະດວກ ສະດວກຢູ່ເນາະ. ໂດຍ. ສະບາຍດີເດີ ບ່າວແລມໂບ້. ສະບາຍດີ ສະຫວັດດີ FC ທຸກໆຄົນເດີ. ບໍ່ໄດ້ເຫັນໜ້າບ່າວແລມໂບ້ແຕ່ດົນເລີຍພີ່ນ້ອງເນາະ. ບ່າວແລມໂບ້ ເອົາໄວ້ລວກກິນເດີ. ໂດຍ. ດົນໆ ຈຶ່ງໄດ້ເຂົ້າມາຫາກັນພີ່ນ້ອງເນາະ. ຂໍອະນຸຍາດເດີ. ໂດຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ ບ່າວແລມໂບ້? ໂດຍ ຢູ່ດີມີແຮງ. ປູກແລ້ວລະບໍ່ມັນນະ? ປູກແລ້ວແຫຼະ ຍັງເອົາແຮງ ສົ່ງແຮງນ້ອງເອັດ. ໄປສົ່ງແຮງນ້ອງເອັດບໍ່? ໂດຍ ມື້ນີ້. ມື້ກໍສົ່ງອີກແຫຼະ ມື້ ມື້ໄປສົ່ງອີກ. ໂດຍ. ໄປປູກຊ່ວຍເພິ່ນບໍ່ ຫຼືແນວໃດ? ເອົາແຮງ ໄປປູກຊ່ວຍນ້ອງເອັດບໍ່? ໂດຍ ມັນແລ້ວປູກມັນຕົ້ນເຮົາແລ້ວ ປູກມັນຕົ້ນມັນ. ເອົາແຮງກັນ. ໂດຍ ແບບວ່າຊ່ອຍກັນເນາະ. ໂດຍ ບໍ່ຕ້ອງຍາກຈ້າງເນາະ. ໂດຍ. ຄືບໍ່ໄປຫາປານຳເພິ່ນມື້ນີ້ ບໍ່ໄດ້ໄປບໍ່? ບໍ່ໄດ້ໄປ ໄປຕັດກ້ວຍ. ໄປຕັດກ້ວຍ? ໂດຍ ໄປຕັດກ້ວຍກະທົບມານີ້. ຕັດກ້ວຍ ຊື່ອັນນັ້ນນະ. ຮະ? ຊື່ລະມັນ ໄປຮັບຈ້າງ. ໄປຊື້ ໄປຕັດກ້ວຍແລ້ວໄປຂາຍບໍ່ ຫຼືແນວໃດ? ໂດຍ ໄປຂາຍ ໄປຂາຍແລ້ວຊື່ລະມັນໃສ່ລົດແລ້ວໄປ ອໍ ໄປເອົາແຮງ. ໄປຕັດກ້ວຍຂາຍແລ້ວກະ ໂດຍ ອັນນ່າ ໄປຊື້ລຳມັນ. ໂດຍ. ຊິເອົາໄປປູກ. ໂດຍ. ອໍ ມັດໜຶ່ງເທົ່າໃດຢູ່ທາງພີ້ເພິ່ນຂາຍລຳມັນ? ໂອ້ຍ ບໍ່ຮູ້ຈັກ ບໍ່ ຍັງບໍ່ຖາມ ບໍ່ຈັກເດ້ ຈັກມັດເທົ່າໃດເຂົາຂາຍ. ບໍ່ ກໍມີເຂົາຂາຍນີ້. ເຮົາມີແຕ່ຂໍເອົາ. ເອົ້າ ຂໍເພິ່ນກໍໃຫ້ບໍ່? ໂດຍ ຂໍກໍໃຫ້ ເອື້ອຍນ້ອງເຂົາໃຫ້. ຄິດວ່າເພິ່ນບໍ່ໃຫ້. ໂດຍ ເຂົາໃຫ້ ໃຫ້ຢູ່. ໂດຍ. ແຕ່ວ່າຢູ່ເຂດຊຸມຂ້ອຍນະ ຊື້ມັດໜຶ່ງມັດແສນພຸ້ນໃດ໋. ໂດຍ. ມັດລະແສນ. ໂອ້ຍ ແພງອີ່ຫຼີເນາະ. ແມ່ນ ມັດລະແສນກີບ. ອັນນີ້ກໍຕ່ຳສຸດກໍໄດ້ປະມານ 20,000 ນີ້ແຫຼະ ມັດໜຶ່ງ. ມັນມັດໃຫຍ່ໃດ໋ ບໍ່ໄດ້ແມ່ນມັດນ້ອຍ. ເອົາມັດຊ່ຳນີ້ລະ ມັດລະແສນນະ. ໂດຍ ໃຫຍ່ກວ່ານີ້. ໂອ້ ໃຫຍ່ບໍ່? ອັນນີ້ວ່າຊ່ຳມືເຈົ້າເວົ້ານີ້ປະມານ 50-60 ຊ່ຳນັ້ນ. ໂອ້ ແພງລະນີ້ ນີ້ບໍ່ໄດ້ແພງ. ບາງທີເຂົາເຈົ້າກໍຂາຍເປັນລົດ ໃສ່ລົດໄຖນະ. ໂອ້ ໃສ່ລົດໄຖປະມານລົດໜຶ່ງປະມານລົດ 200,000 ແບບນີ້ນະ. ໂອ້ ມັນກໍແລ້ວແຕ່ພັນເດ້. ໂອ້ ມັນມີພັນອີ່ຫຍັງ ຂົນຕາງອກ ຂົນຕາງອນບໍ່ ເພິ່ນເວົ້ານະ. ຂົນຕາງອນກໍມັນນ້ອຍໆ ໃນການຊີ້ນີ້. ແບບອັນເຈົ້າຊື້ມານີ້ ອັນຍີ່ຫໍ້ຫຍັງ? ເອີຍ ບໍ່ແມ່ນ ພັນຫຍັງ? ເຮົາຂໍນຳນ້ອງນີ້ກະກັນຊີ. ກັນຊີ. ໂດຍ. ໝາກດົກບໍ່? ໝາກມັນ ໂອ້ຍ ດົກເດ້. ໃຫຍ່ຊ່ຳແອນີ້. ຊ່ຳຂາບໍ່? ໂດຍ ຊ່ຳຂານີ້ນະ. ເຮົາກໍຂໍແລ້ວ ຍັງເຮືອນເຂົາເຮັດ ເຂົາໃຫ້ແລ້ວ ແຕ່ເຮົາໄປເບິ່ງ ໄປຈອບໄອ້ນ້ອງຢູ່ທາງພຸ້ນ ຢູ່ບ້ານ ຢູ່ບ້ານສະບອງນີ້ກະ ຄົນເຈັບນັ້ນນະ ໄປຈອບນັ້ນ ແລ້ວບໍ່ໄດ້ຕັດແລ້ວ. ນັ້ນມັນຕົ້ນນ້ອງເອັດນະ. ໂດຍ ອັນນີ້ເຮົາໄດ້ຫຼາຍແລ້ວ ເຮົາຕັດ ເຮົາບອກແລ້ວກໍເຮົາບໍ່ໄດ້ໄປ ເຮົາໄປກໍຢູ່ເຂົາເຈັບໄຂ້ພຸ້ນ ເຮົາໄປ. ອໍ ໄປຈອບໄອ້ນ້ອງ. ບໍ່? ໂດຍ. ເປັນຈັ່ງໃດເອື້ອຍ? ໂດຍ ອັນຄູ່ມື້ນີ້ເອື້ອຍເຈົ້າ ສະບາຍດີນະ. ເພິ່ນຍ້າຍລົງມາລຸ່ມແລ້ວ ເພິ່ນສະດວກສະບາຍຢູ່ບໍ່? ໂດຍ ສະບາຍ. ອໍ ແບບວ່າມັນເຢັນໆໃນອາກາດມັນ. ບໍ່? ໂດຍ. ເວລາອາບນ້ຳອາບໃນໃຫ້ກໍແບບສະດວກສະບາຍແດ່ເນາະ. ໂດຍ ສະບາຍນີ້ ເນັ້ນຍາກເລີຍຢູ່ເທົ່າ ໂອ້ ສະບາຍແລ້ວນີ້ ຢູ່ບ່ອນນີ້ເນາະ. ໂດຍ ເພິ່ນເຮັດທາງຂຶ້ນໃຫ້ເລີຍນີ້ເນາະ. ໂດຍ ເຮົາບໍ່ໄດ້ຂຶ້ນຫຼໍ ເຮົາມີແຕ່ອຸ້ມເອົາ ອຸ້ມເອົາບໍ່? ໂດຍ ຈຸ່ມເອົາ ສະບາຍ. ອຸ້ມເພິ່ນມາອາບຢູ່ພີ້ເລີຍບໍ່? ໂດຍ ຢູ່ອາບຢູ່ພີ້ເລີຍ. ອໍ ເນາະ ກໍໄຄແດ່ແຫຼະຊະເນາະ. ເຮົາບໍ່ໄດ້ເຄີຍຂີ່. ອັນນີ້ຫ້ອງໃຜນອນຊະ? ເອື້ອຍ. ຄົນໃດ? ເອື້ອຍຜູ້ປານະ. ອໍ ເອື້ອຍອັນປາ ມັກປາຕີນນະບໍ່? ໂດຍ ຜູ້ເບິ່ງແຍງນັ້ນແຫຼະ. ອໍ ຜູ້ເບິ່ງແຍງນະເນາະ. ໂດຍ. ເຈົ້າວ່າຈັ່ງໃດກໍກີ້ນີ້? ເຮົາວ່າເຮົາບໍ່ໄດ້ຂີ່ຈັກເທື່ອໃນຫ້ອງນ້ຳ ບໍ່ເຄີຍເດ້ເຮົາ. ເອົາ ເປັນຫຍັງ? ບໍ່ມັກ. ເຮົາມັກຂີ້ຢູ່ພຸ້ນເຮົາ. ເຈົ້າບໍ່ມັກຂີ້ໃສ່ຫ້ອງນ້ຳ? ໂດຍ ຄັນຍາມຝົນກໍເຮົາຂີ້ພຸ້ນລະ ອັນນີ້ບໍ່ໄດ້ຝົນ ບໍ່ມັກ. ເອົາ ເປັນຫຍັງ ສາເຫດຫຍັງທີ່ບໍ່ຢາກເຂົ້າຫ້ອງນ້ຳ? ອັນນັ້ນນະ ບໍ່ຢາກຈຸງນຳຫຼານ ກັບລະບໍ່ຢາກເມຍນະຂີ້ ຫຼານນະຂີ້ນັ້ນ ໂອ້ ບໍ່ຢາກ ບໍ່ມັກ ບໍ່ມ່ວນ. ເອົາ ບໍ່ຢາກຂີ້ຮ່ວມກັນ? ໂດຍ ບໍ່ຮ່ວມກັນ ບໍ່ມ່ວນ. ເອົ້າ ຄິດວ່ານັ້ນລະ ແຕ່ໃຫ້ຫຼານຂີ້ຊິກໍດີໃຈແລ້ວ ເອີຍ ຂີ້ຫຍັງ ປາຂີ້ກໍດີໃຈແລ້ວ ເຮົາຂີ້ຢູ່ພຸ້ນແຫຼະ. ໂດຍ ຂໍອະນຸຍາດເດີພີ່ນ້ອງ ຖ່າຍໜັກຖ່າຍເບົາເນາະ ຄືແບບ ໂດຍ ບ່າວແລມໂບ້ເພິ່ນວ່າ ຄະແນນບໍ່ແມ່ນຍາມຝົນ ເພິ່ນຊິບໍ່ຖ່າຍຊະນີ້ ເພິ່ນວ່າ ພີ່ນ້ອງເອີຍເນາະ ເພິ່ນຊິເຂົ້າປ່າພຸ້ນ ເພິ່ນວ່າເນາະ. ໂດຍ ອະນາຄົດຄັນວ່າບໍ່ມີປ່າເດ້ບາດນີ້? ໂອ້ ຈຳເປັນແລ້ວ ຈຳເປັນແລ້ວ ຕ້ອງໃຊ້ຕົວນີ້ເນາະ. ໂດຍ ໄປຂຸດຂຸມຢູ່ບໍ່ ໄປເຂົ້າປ່າ? ບໍ່ ຂຸດ. ເອົ້າ ຂີ່ຊ້າໆໄດ້ເລີຍ. ໂອ້ຍເນາະ. ເອີ ຂີ່ຊ້າໆໄດ້ເລີຍ. ອັນນັ້ນຂຸດຂຸມແດ່ ວ່າໄປຖ່າຍຢູ່ນອກກໍໄດ້ເນາະ. ໝາແຫຼະກິນ ຫຼາຍໂຕໝາ ໃຫ້ໝາກິນ. ໂດຍ ໃຫ້ໝາແຫຼະ. ໂອ້ ຄິດວ່ານັ້ນນະ. ພີ່ນ້ອງເນາະ ເຮົາບໍ່ມັກ ມັນຈະ ມັນເປັນຫຍັງຂີ້ຫັ້ນນີ້ ເຮົາ ຂີ້ບໍ່ອອກບໍ່? ເອີ ຂີ້ມັນເປັນບໍ່ອອກ ມັນເປັນອຶດອັດຫຍັງ ໂອ້ຍ ບໍ່ມ່ວນ ຢ່າລະ ບໍ່ມັກ. ເອີ ເຄີຍໄປວ່າ ເຄີຍໄປ ຖ່າຍບໍ່ອອກ ຄືກັນກັບນ້ອງເອັດເນາະເຈົ້າເນາະ. ໂດຍ ແບບນັ້ນລະ ນ້ອງເອັດກໍ ພີ່ນ້ອງເອີຍເນາະ ຫ້ອງນ້ຳມີບໍ່ຢາກໃຊ້ ພີ່ນ້ອງເອີຍເນາະ ແບບວ່າໃຫ້ທາງພໍ່ແມ່ໃຊ້ ເພິ່ນວ່າ. ໂດຍ ເພິ່ນນະເຂົ້າປ່າພຸ້ນ ພີ່ນ້ອງເອີຍເນາະ. ມີແຕ່ຫຼານກັບເມຍກັບປ້ານັ້ນແຫຼະໃຊ້. ເຮົາບໍ່ມັກ ເຮົາອາບກໍຫາບໍ່ໄດ້ອາບ ຫາອາບຢູ່ພຸ້ນ ຫາອາບນ້ຳຫ້ວຍພຸ້ນເຮົາ. ເອີ ນ້ຳໃນຫ້ອງນ້ຳກໍບໍ່ໄດ້ອາບ? ບໍ່ ບໍ່ໄດ້ ໄປອາບຢູ່ຫ້ວຍພຸ້ນ. ໂດຍ ຢູ່ຫ້ວຍພຸ້ນ. ອໍ ບໍ່ມັກ ໃຫ້ຫຼານຊື່ກໍພໍແລ້ວ. ບໍ່ ໂດຍ ໃຫ້ຫຼານໃຫ້ເອື້ອຍຊື່ກໍດີໃຈແລ້ວ. ມີແຕ່ກິນຊື່ລະ ໂອ້ຍ ຄວາມສຸກແລ້ວ ຄິດໃນໃຈເຮົາ. ໂດຍ ຍາມຝົນກໍໃຊ້ໂລດ ຊິເປັນຫຍັງ ເວລາອັນເຮົາປວດໜັກປວດເບົາເດ້. ຍາມຝົນກໍເຮົາຈຳເປັນລະ. ມັນຕ້ອງຈຳເປັນລະ. ໂດຍ ຕ້ອງໄດ້ເຂົ້າລະ ພີ່ນ້ອງເນາະ. ອັນນີ້ກໍຄິດວ່າ ອ້າຍຮ້ອງນີ້ກໍມີໄປແລ້ວ ຖືກະຕາໄປພຸ້ນແລ້ວ ຢູ່ຫ້ວຍພຸ້ນແລ້ວ. ຮະ? ໄປອາບຢູ່ພຸ້ນແລ້ວ. ອາບນ້ຳຫັ້ນໃດ? ໂດຍ ຢູ່ປ່າເປີຍ ອາບຢູ່ພຸ້ນແລ້ວ. ເອີ ເຈົ້າຍັງບໍ່ໄດ້ອາບນ້ຳຕອນແລງບໍ່ນີ້? ໂດຍ ຍັງບໍ່ອາບ. ເຈົ້າວ່າເຈົ້າຊິໄປອາບນ້ຳບໍ່? ໂດຍ. ເອີ ນ້ຳມັນມີຫຼາຍຢູ່ບໍ່ຍາມນີ້? ມີ. ໂອ້ຍ ນ້ຳໃຫຍ່ ນ້ຳຫ້ວຍ. ບໍ່? ໂດຍ ຍັງໄຫຼຕໍ່ເນື່ອງຢູ່ບໍ່? ມຸງນີ້ແຫຼະ ລັອກໃນມຸງນີ້ແຫຼະ. ພຽງຂາບໍ່? ໂດຍ. ເອົ້າ ຍາມນີ້ນ້ຳຍັງມີເຊີຍເນາະ? ໂດຍ ມີເຊີຍ. ຂ້ອຍຄິດວ່າມັນບົກແລ້ວຊະດອກ. ບໍ່ ຍັງບໍ່ບົກຢູ່. ໂດຍ ຍັງບົກ. ອໍ ຫ້ວຍໃຫຍ່. ອໍ ເປັນຫ້ວຍໃຫຍ່. ໂດຍ. ໂອ້ຍ ແນວທີ່ມັນອັນສະດວກສະບາຍ ອາບຢູ່ໃນເຮືອນໃນຊານ ມັນບໍ່ຢາກອາບເນາະພີ່ນ້ອງ. ໂດຍ. ມັກໄປອາບຢູ່ຫ້ວຍຢູ່ຮ່ອງພຸ້ນ. ໂດຍ. ເນາະ. ໂດຍ. ຄືວ່າແບບ ຊຸມເຈົ້າແບບບໍ່ຊິນເນາະ. ໂດຍ. ເພາະວ່າຕັ້ງແຕ່ເກີດມາກໍຄືແບບເຄີຍໄປອາບນ້ຳແຕ່ໃນຫ້ວຍໃນຮ່ອງເນາະ. ໂດຍ ແມ່ນແບບນັ້ນລະ. ບໍ່ເຄີຍແບບນີ້ ບໍ່ເຄີຍແລະ ບໍ່ມີຈັກເທື່ອ. ບໍ່? ໂດຍ ຂີ້ກໍບໍ່ມີແບບນີ້ ມີແຕ່ຂີ້ຕາມທຳມະຊາດຢູ່ປ່າຢູ່ພຸ້ນ. 30 ປີທີ່ແລ້ວຢູ່ບ້ານຄືກັນແຫຼະກັບບ້ານເຈົ້າ ບ້ານຂ້ອຍ. ໂດຍ. ໄປຖ່າຍຢູ່ໃນປ່າແຫຼະພີ່ນ້ອງເນາະ. ແບບຖ່າຍຢູ່ປ່າມັນນັ່ງສະບາຍ ມັນເຮັດ ຖ່າຍຢູ່ໃນປ່າໃນດົງ. ໂດຍ. ຄືກັນ ຍຸງກັດ ຍາມຝົນກໍໄດ້. ໂດຍ ຍຸງ ນັ້ນລະ ຍຸງລະຫຼາຍເລີຍ ຍຸງກໍຕົບເອົາ. ຄືນັ້ນ. ທາກມີບໍ່ຊັ້ນ? ບໍ່ມີ. ຄັນຍາມຝົນມີ ຍາມຝົນ. ບໍ່? ໂດຍ ຍາມນີ້ບໍ່ມີ. ບໍ່ຢ້ານບໍ່ຍາມຝົນທາກ ແບບວ່າມັນກະໂດດມາຈັບແລ້ວມັນດູດເລືອດນະ? ບໍ່. ແບບວ່າເຄີຍແລ້ວ ທາກຈັບ ຈັບນີ້ນະ. ບາດລະບໍ່ໄດ້ຢ້ານ. ແລ້ວອາຊີບເຮົາແຕ່ເກີດແບບນີ້ແລ້ວ ຄິດວ່ານັ້ນນະ. ໃນໃຈເຮົາຄິດວ່າຖ່າຍຢູ່ນີ້ກໍຍັງບໍ່ມັກ ຄິດວ່າອາບນ້ຳກໍບໍ່ມັກ ມີແຕ່ກິນຊື່ໆ ກິນນີ້ເປັງຢູ່ນອກນີ້. ເອີ. ມີແຕ່ໃຫ້ເອື້ອຍຊື່ ອຸ້ມເອື້ອຍ ຈຸ້ມເອື້ອຍ ໃຫ້ອາບຊື່ກໍດີໃຈແລ້ວ. ຄິດວ່ານັ້ນລະ. ບໍ່ ເນາະ ຍາມຝົນກໍລຳບາກເດ້ພີ່ນ້ອງເນາະ ຄັນວ່າເຮົາບໍ່ມີຫ້ອງນູຫ້ອງນ້ຳ. ແຕ່ວ່າຊຸມເພິ່ນນີ້ຄືແບບເນາະ ຍາມຝົນກໍຕ້ອງ ຄະແນນວ່າບໍ່ມີອີ່ຫຼີນະ ຕ້ອງໄດ້ແລ່ນເຂົ້າປ່າພີ່ນ້ອງເນາະ. ແຕ່ວ່າເຮືອນນ້ອງວິມີແລ້ວ ນ້ອງວິຄືຊິບໍ່ໄປທາງໃດແລ້ວເນາະ ມີແຕ່ເຂົ້າແຕ່ຫ້ອງນ້ຳແລ້ວເນາະ. ເຂົ້ານີ້ແຫຼະ ຫ້ອງນ້ຳກໍເຂົ້ານີ້ເນາະ. ເຂົ້ານີ້ບໍ່ໄປໃສແລ້ວ. ສະດວກສະບາຍຫຼາຍ. ໂດຍ ຢູ່ພີ່ນ້ອງເອີຍເນາະ. ເວລາປວດທ້ອງປວດຫຍັງກາງຄືນກໍຄືແບບເຂົ້ານີ້ເລີຍເນາະ ລົງມາແຕ່ ອອກມາຈາກຫ້ອງປຶບໆໆ ເຂົ້າຫ້ອງນ້ຳເນາະ. ໂດຍ. ໃຜນອນຈາກຂ້າງບົນນະ ບ່າວແລມໂບ້? ບໍ່ມີໃຜ. ບໍ່ໄດ້ມີບໍ່? ໂດຍ ມີແຕ່ໄຕ້ໄຟຊື່. ບໍ່? ໂດຍ. ນ້ອງວິກໍລົງມານອນຢູ່ນຳແມ່ພີ້? ໂດຍ. ໂດຍ ພີ່ນ້ອງເອີຍເນາະ ເພາະວ່າ ເດັກນ້ອຍນອນຢູ່ເທິງເພິ່ນກໍຢ້ານ ໜ້າຊິຢ້ານນອນຜູ້ດຽວເນາະ. ໂດຍ ຢ້ານ. ເຈົ້າກໍນອນຢູ່ເຮືອນຫຼັງນັ້ນພຸ້ນເນາະ. ໂດຍ ນອນຢູ່ພຸ້ນ. ເພິ່ນໄປນອນຢູ່ພຸ້ນພີ່ນ້ອງເນາະ. ໂດຍ. ເຈົ້າຄືບໍ່ຂຶ້ນນອນຢູ່ພີ້ຈ້ະ? ໂອ້ຍ ບໍ່ມັກ. ເປັນຫຍັງ? ບໍ່ມັກ ບໍ່ມ່ວນ ບໍ່ຄັກ ເຮົາຄິດໃນໃຈ ເຮົາກໍມີແລ້ວເຮືອນ. ເຈົ້າກໍມີເຮືອນແລ້ວ. ໂດຍ ມີເຮືອນແລ້ວ ເຮົາວ່າ. ເຈົ້າເລີຍບໍ່ນອນເຮືອນເອື້ອຍເຈົ້າ. ຫຼືເຮືອນຫຼັງໃຫຍ່ຊ່ຳໃດກໍບໍ່ມ່ວນ ເຮົາເຄີຍນອນເຮືອນເຮົານັ້ນ. ຄິດແນວນັ້ນນະ. ກໍເລີຍນອນຢູ່ເຮືອນຕົວເອງພຸ້ນ. ໂດຍ. ນີ້ກໍໃຫ້ຫຼານລະ ເຕີບທະນາລະ ຫຼານເປັນຜູ້ສາວ ຫຼານຢູ່ ຄືກັນລະ ບໍ່ມັກ. ໂດຍ ເປັນແບບນັ້ນເນາະເຈົ້າເນາະ. ໂດຍ. ເປັນແນວໃດເອື້ອຍເຈົ້ານະ ກິນເຂົ້າແລ້ວບໍ່? ໂດຍ ຍັງຕົ້ມໝີ່. ເອົາເຂົ້າໃຫ້ເພິ່ນກິນແລ້ວບໍ່? ໂດຍ ຍັງຕົ້ມໝີ່ໃຫ້ລາວນອນ. ສະບາຍດີເອື້ອຍ. ສະບາຍດີ ເປັນຈັ່ງໃດ? ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ. ເອົາເຂົ້າໃຫ້ລາວກິນແລ້ວ? ຍັງ ຍັງ ເມຍຕົ້ມໝີ່ໃຫ້. ເປັນຈັ່ງໃດລົງມາຢູ່ລຸ່ມ ສະດວກກວ່າເກົ່າບໍ່? ສະດວກ ສະດວກຢູ່ເນາະ. ໂດຍ. ເຂົ້າຫ້ອງນ້ຳຫ້ອງໃນກໍພໍດີແຫຼະ ນ້ອງໂຈມອອກໄປເນາະ. ໂດຍ. ນອນຢູ່ນີ້ລາວກໍໄດ້ພີ່ນ້ອງເນາະ. ເຢັນ ເຢັນແນ່ ນອນຢູ່ນີ້ຈະໄຄແນ່. ຢູ່ເທິງພຸ້ນ ໂອ້ຍ ຮ້ອນອີ່ຫຼີມື້ນີ້. ບໍ່ ອັນຍາມຮ້ອນມັນກໍຮ້ອນຢູ່ແລ້ວ. ໂດຍ. ອັນແຕ່ວ່າຢູ່ຕາລ່າງນີ້ມັນກໍຊິດີກວ່າຂ້າງບົນຢູ່ ເພາະວ່າໂຕນີ້ມັນຊິບັງແດດໄດ້ດີຢູ່ເນາະ ເພາະວ່າໄມ້ນີ້. ໂດຍ. ຄັນວ່າຢູ່ເທິງ ເພາະວ່າສັງກະສີມັນສ່ອງລົງມາໂດຍຕົງເນາະ. ເຮົາກະເວລາຮ້ອນເຮົາກະເປີດໜ້າຕ່າງອອກນີ້ພີ່ນ້ອງເນາະ ເພາະວ່າມີໜ້າຕ່າງຢູ່ເນາະ. ໜ້າຕ່າງ ແລ້ວກະເປີດອອກມຸມນີ້ ມຸມນີ້ກະຖືວ່າໂອເຄແລ້ວເນາະ. ໂດຍ. ຢູ່ດີມີແຮງຢູ່ເນາະເອື້ອຍເນາະ. ບໍ່ໄດ້ໄຂ້ໄດ້ຫຍັງບໍ່? ພີ່ນ້ອງເອີຍເນາະ ນີ້ໜ້າຕາລາວ ບໍ່ໄດ້ເຫັນລາວແຕ່ດົນແລ້ວ ເຮົາກໍໄດ້ເນາະ. ໂດຍ. ເຮົາກໍຊິມາເຫັນລາວຮອບນີ້ແຫຼະພີ່ນ້ອງ ເພາະວ່າແຕ່ກີ້ແຕ່ກ່ອນກໍຄືແບບ ຕອນແລກໆ ຮະເນາະ ເຮົາມາຖ່າຍລາວພີ່ນ້ອງເນາະ ມາຖ່າຍທາງແມ່ນ້ອງວິນີ້ແຫຼະເນາະ ບາວໂລໂບເນາະ. ໂດຍ. ເຄສແລກເລີຍພີ່ນ້ອງທີ່ເຮົາມາຖ່າຍລາວເນາະ ແລ້ວກໍມີຜູ້ໃຫຍ່ສຸດສວຍເຂົ້າມາໃນຫຼາຍທາງເລີຍພີ່ນ້ອງເນາະ ເພາະວ່າທີ່ທາງບ່າວຕຽງ ບ່າວລີ ໂອ້ຍ ໃນທີມງານເກືອບທຸກຄົນເລີຍພີ່ນ້ອງເນາະ. ໂດຍ ເນາະ ບາວໂລໂບເນາະ. ໂດຍ ບ່າວຕູນ ບ່າວຍ່າແດ່ ໂດຍ ໂດຍ ບ່າວບຸນແດ່ ຫຼາຍ ໂດຍ ຫຼາຍຄົນເລີຍພີ່ນ້ອງເນາະ. ເພິ່ນເຫັນແລ້ວເພິ່ນກໍອີ່ຕົນສົງສານແມ່ນ້ອງວິເພິ່ນເນາະ. ນີ້ເດ້ ລາວກໍໄດ້ເນາະ. ນອນຫຼັບຝັນດີຢູ່ເນາະເອື້ອຍເນາະ. ນອນ ໄປຊະ ອອກໄປແລ້ວເດີເອື້ອຍເດີ. ໂດຍ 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 ຢູ່ດີມີແຮງເດີ. ໄປ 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 ບ່າວໂລໂບ. ພີ່ນ້ອງເອີຍເນາະ ມື້ນີ້ກໍໄດ້ມາຢ້ຽມມາຢາມທາງບ່າວແລມໂບ້ເພິ່ນພີ່ນ້ອງເນາະ. ກໍຢູ່ດີມີແຮງຢູ່ ລາວກໍໄດ້ເນາະ. ພີ່ນ້ອງເອີຍເນາະ ເມື່ອກີ້ນີ້ກໍໄດ້ເຂົ້າໄປສ່ອງເບິ່ງແມ່ນ້ອງວິເພິ່ນເນາະ. ລາວວ່າຢູ່ດີມີແຮງ ລາວວ່າ ພີ່ນ້ອງເອີຍເນາະ. ກໍບໍ່ໄດ້ເຫັນລາວດົນແລ້ວໃດ໋ ບ່າວແລມໂບ້ເຂົາກໍໄດ້ ຕັ້ງແຕ່ ເຮົາກໍຍັງບໍ່ເຫັນອ້າຍດົນແລ້ວ ບໍ່ເຂົ້ານີ້. ແມ່ນບໍ່? ໂດຍ ຄິດຮອດ ຄືວ່າ ໂອ້ຍ ໃຊ່ທີມງານບໍ່ເຂົ້າແລ້ວ. ບໍ່? ໂດຍ. ເອົາ ຊ່ວງນີ້ກໍພຸ້ນແຫຼະ ຢູ່ບ້ານໜອງນ້ຳ ຢູ່ບ້ານສະກີພີນພຸ້ນ. ໂດຍ. ແຖວບ້ານດົງພຸ້ນ. ແລ້ວ ແລ້ວບໍ່ ເຮືອນໜອງນ້ຳຫວາ? ແລ້ວ ແລ້ວ. ໂດຍ. ຂຶ້ນມື້ອື່ນ. ໂອ້ ມື້ວັນເສົາບໍ່ຂຶ້ນ ໂອ້ ຂຶ້ນບໍ່ໄດ້ແລ້ວ ຄັນເຮົານີ້. ຂຶ້ນມື້ວັນເສົາ ນາທີວັນສຸກແລ້ວ. ຂຶ້ນມື້ວັນເສົາ ເພິ່ນວ່າເພິ່ນຂຶ້ນມື້ວັນເສົາ ເພິ່ນຈະຂຶ້ນມື້ວັນເສົາເນາະ. ກໍແລ້ວແຕ່ຄົນພີ່ນ້ອງເນາະ ກໍແລ້ວແຕ່ເພິ່ນເນາະ ເພິ່ນວ່າເພິ່ນອາດຈະຂຶ້ນວັນເສົາກໍຂຶ້ນພີ່ນ້ອງເອີຍເນາະ. ມື້ອື່ນນີ້ແຫຼະພີ່ນ້ອງເນາະ ຂຶ້ນບ້ານໜອງນ້ຳ. ເຮືອນຂ້ອຍກໍຂຶ້ນວັນເສົາຄືກັນເດ້. ເນາະ. ແມ່ນ ເຮືອນຂ້ອຍຢູ່ພຸ້ນນະ ຢູ່ບ້ານ. ເຮືອນອ້າຍກໍວັນເສົາເນາະ. ມາຂຶ້ນວັນເສົາ ຍົກກໍຍົກວັນເສົາ. ເຮົາບໍ່ເຄີຍ ເຮົາມີແຕ່ ກໍບໍ່ຮູ້ວ່າວັນເສົາແບບວ່າມັນກ່ຽວກັນກັບອີ່ຫຍັງພີ່ນ້ອງ. ບາງຄົນເພິ່ນກໍຖື ບາງຄົນກໍບໍ່ຖື ບາງຄົນກໍວ່າງາມພີ່ນ້ອງເນາະ ບາງຄົນກໍວ່າຕັດຜົມວັນເສົານີ້ຄັກພີ່ນ້ອງເອີຍເນາະ. ເຮົາຈະວັນສຸກ ຄຸມສຸກ ເຮົາຄິດໃນໃຈ. ແມ່ນບໍ່? ໂດຍ. ເຈົ້າມັກວັນສຸກບໍ່? ໂດຍ ມັກວັນສຸກ ເຮົາຂຶ້ນເຮືອນຫຼານນ້ອງວິນະກໍວັນສຸກແຫຼະ. ຄືນວັນສຸກສະໜຸກສະໜານເນາະ. ໂດຍ ຄິດວ່ານັ້ນລະ ຄິດວ່ານັ້ນລະ. ຄິດວ່າຜູ້ໃຫຍ່ເວົ້າ. ໂດຍ ໂດຍ ປ້າ ໝາກໝີ່ກໍໄດ້ເນາະ. ໂດຍ ອາດຈະກິນບໍ່? ດົກເລີຍເນາະ. ຈະກິນບໍ່? ວ່າຄະແນນມັນສຸກກໍຢາກຢູ່. ໂດຍ ອັນນີ້ມັນບໍ່ສຸກ. ມັນບໍ່ສຸກກໍບໍ່ກິນແລ້ວ. ເອົາເມືອແກງກິນນຳເມຍ. ບໍ່ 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 ນຳເມຍນຳລູກ. ຄະແນນມັນສຸກກໍຢາກຢູ່ ບາລາໂບເອີຍເນາະ. ໄປບາລາໂບ ກັບປະໄດ້ເດີ. ໂດຍ ດຽວມື້ໜ້າມື້ໃນຈັ່ງວ່າກັນໃໝ່ເນາະ ພີ່ນ້ອງ. ໂດຍ ມື້ນີ້ກໍໄດ້ແວະວຽນມາຫາທາງບ່າວແລມໂບ້ ແລ້ວກໍເອື້ອຍເພິ່ນເນາະ. ໂດຍ ສະບາຍດີເດີ. ເອື້ອຍເຈົ້າຊື່ຫຍັງກໍ ຂ້ອຍຈົນລືມຊື່ລາວແຫຼະ. ປາງອງ. ປາງອງເນາະ. ໂດຍ ມາຫາເອື້ອຍປາງອງເພິ່ນ ພີ່ນ້ອງເນາະ. ໂດຍ ທາງລາວກໍຢູ່ດີມີແຮງ ລົງມາຢູ່ພີ້ແລ້ວ ສະດວກສະບາຍຂຶ້ນຫຼາຍກວ່າເກົ່າເນາະ ພີ່ນ້ອງເນາະ. ໂດຍ ເອົາ ກັບປະດີເດີ ບັດນີ້ເດີ. ເອົາ ໂດຍ ສະບາຍດີເດີ ບ່າວແລມໂບ້ເດີ. ຢູ່ດີມີແຮງເດີ. ໂດຍ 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 ເດີນທາງປອດໄພເດີ. ໂດຍ ຂອບໃຈຫຼາຍໆ. ເອົາ ໂອເຄ ພີ່ນ້ອງເອີຍເນາະ ຄ່ຳມືດຕື່ນຕາແລ້ວເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.